ເຈົ້າທ່ານຜູ້ຊົມ ຕອນນີ້ເຮົາກະມາທ່ອງທ່ຽວຢູ່ເມືອງເຟືອງ ແຕ່ວ່າກະຢາກໃຫ້ທ່ານຜູ້ຊົມໄດ້ຮັບຮູ້ກ່ຽວກັບເລື່ອງການຖະແຫຼງຂ່າວຂອງທາງທະນາຄານແຫ່ງ ສປປ ລາວ ທີ່ຫຼາຍຄົນນະໃຫ້ຄອມເມັນເຂົ້າມາ ໃຫ້ຄວາມສົນໃຈກ່ຽວກັບເລື່ອງທະນາຄານ JDB ຫຼືວ່າ Joint Development Bank ຫັ້ນນະເຈົ້າທ່ານຜູ້ຊົມ ທີ່ເວົ້າກ່ຽວກັບວ່າທາງ EU ນີ້ໄດ້ມີການແຊງຊັນອີ່ຫຍັງປະມານນັ້ນເຈົ້າທ່ານຜູ້ຊົມ. ລະຂໍ້ເທັດຈິງເປັນຈັ່ງໃດນັ້ນ ເຮົາກະຢາກໃຫ້ທ່ານຜູ້ຊົມນີ້ໄດ້ເບິ່ງຈາກທາງທະນາຄານແຫ່ງ ສປປ ລາວ ເພາະເປັນທາງການເນາະ. ສະນັ້ນກະບາງເທື່ອນີ້ກະຢາກໃຫ້ເຂົ້າໃຈ ທຳຄວາມເຂົ້າໃຈກ່ອນ ກ່ອນຈະພາກັນຄິດແບບວ່າແຕກຕື່ນ ຢ້ານແບບວ່າໄປຝາກເງິນແລ້ວ ເຮົາຈະບໍ່ສາມາດຖອນເງິນຫຍັງຕ່າງໆໄດ້. ແລ້ວກ່ຽວກັບມາດຕະການຂອງທາງ EU ທີ່ມີຕໍ່ທາງທະນາຄານ JDB ເປັນຄືແນວໃດ ລາຍລະອຽດຕ່າງໆນັ້ນ ກໍຕ້ອງຂໍໃຫ້ທາງທະນາຄານແຫ່ງ ສປປ ລາວ ເພິ່ນມາໃຫ້ລາຍລະອຽດກະຈ່າງແຈ້ງ ເພື່ອເປັນການໂລ່ງໃຈບໍ ເພື່ອເປັນການເຮັດໃຫ້ເຮົາໄດ້ເຂົ້າໃຈເຫດຜົນຢ່າງພຽງພໍ ແລະ ກະຖືກຕ້ອງ. ສະນັ້ນ ແອດມິນກໍຂໍອະນຸຍາດນຳທາງທະນາຄານແຫ່ງ ສປປ ລາວ ແລະ ກໍຂໍເຜີຍແຜ່ຄລິບທີ່ເພິ່ນໄດ້ມີການຖະແຫຼງ ເພື່ອມາຝາກມາຕ້ອນໃຫ້ກັບທ່ານຜູ້ຊົມໄດ້ເຂົ້າໃຈ ແລະ ຮັບຮູ້ຢ່າງຖືກຕ້ອງຈາກທາງທະນາຄານແຫ່ງ ສປປ ລາວ. ສະນັ້ນ ຂໍເຊີນທ່ານຜູ້ຊົມຕິດຕາມຮັບຊົມໄດ້ເຈົ້າ. ທະນາຄານແຫ່ງ ສປປ ລາວ ຈຶ່ງຂໍຢັ້ງຢືນລູກຄ້າທັງຫຼາຍຂອງ JDB ໃຫ້ໝັ້ນໃຈວ່າ ເງິນຝາກທັງໝົດທີ່ຢູ່ໃນລະບົບທະນາຄານ ລວມເຖິງເງິນຝາກທີ່ຢູ່ກັບ JDB ແມ່ນມີຄວາມປອດໄພ ແລະ ໄດ້ຮັບການຄຸ້ມຄອງຢ່າງໃກ້ຊິດ. ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ້ວມົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານກ່ຽວກັບການອອກມາດຕະການຂອງສະຫະພາບເອີຣົບ ຫຼື EU ຕໍ່ທະນາຄານຮ່ວມພັດທະນາມະຫາຊົນ ຫຼື JDB ຊຶ່ງມີລາຍລະອຽດຄືດັ່ງນີ້. ທະນາຄານແຫ່ງ ສປປ ລາວ ໄດ້ຮັບໜັງສືຈາກຄະນະກຳມາທິການເອີຣົບ ຫຼື European Commission ທີ່ລະບຸວ່າ EU ໄດ້ອອກມາດຕະການຈຳກັດສຳລັບບຸກຄົນ ແລະ ນິຕິບຸກຄົນໃນປະເທດທີ່ເປັນສະມາຊິກຂອງ EU ໃນການດຳເນີນທຸລະກຳທາງດ້ານການເງິນກັບ JDB ທັງທາງກົງ ແລະ ທາງອ້ອມ, ຊຶ່ງຈະເປັນຜົນເຮັດໃຫ້ JDB ບໍ່ສາມາດນຳໃຊ້ ຫຼື ເຊື່ອມຕໍ່ກັບລະບົບການຊຳລະຜ່ານທະນາຄານຢູ່ໃນບັນດາປະເທດທີ່ເປັນສະມາຊິກຂອງ EU ແລະ ບັນດາທະນາຄານຢູ່ໃນປະເທດທີ່ເປັນສະມາຊິກຂອງ EU ກໍບໍ່ສາມາດດຳເນີນທຸລະກຳທາງດ້ານການເງິນ ລວມທັງທຸລະກຳຊຳລະກັບ JDB ໂດຍມາດຕະການດັ່ງກ່າວມີຜົນບັງຄັບໃຊ້ນັບແຕ່ວັນທີ 14 ພຶດສະພາ 2026 ເປັນຕົ້ນມາ. ເຖິງຢ່າງໃດກໍຕາມ, ບັນດາມາດຕະການດັ່ງກ່າວແມ່ນນຳໃຊ້ສະເພາະກັບບຸກຄົນ ແລະ ນິຕິບຸກຄົນໃນປະເທດທີ່ເປັນສະມາຊິກຂອງ EU ເທົ່ານັ້ນ, ບໍ່ລວມເອົາບຸກຄົນ ແລະ ນິຕິບຸກຄົນຢູ່ໃນປະເທດອື່ນໆ. ໝາຍຄວາມວ່າ ທະນາຄານໃນບັນດາປະເທດທີ່ບໍ່ເປັນສະມາຊິກຂອງ EU ຍັງສາມາດສືບຕໍ່ພົວພັນ ແລະ ດຳເນີນທຸລະກຳກັບ JDB ໄດ້ເປັນປົກກະຕິ ຕາມເງື່ອນໄຂຂອງແຕ່ລະພາກສ່ວນ. ຕໍ່ກັບບັນຫາດັ່ງກ່າວ, ທະນາຄານແຫ່ງ ສປປ ລາວ ໃນຖານະຜູ້ຄຸ້ມຄອງທະນາຄານທຸລະກິດໃນ ສປປ ລາວ ໄດ້ຖືເປັນບັນຫາສຳຄັນ ໂດຍໄດ້ແຕ່ງຕັ້ງຄະນະຮັບຜິດຊອບສະເພາະ ເພື່ອຮ່ວມມື ແລະ ປະສານກັບສະຖານທູດ EU ປະຈຳ ສປປ ລາວ ແລະ ຄະນະກຳມາທິການເອີຣົບແຕ່ຫົວທີ, ພ້ອມທັງໃຫ້ການຊີ້ນຳຢ່າງໃກ້ຊິດຕໍ່ JDB ເພື່ອກຳນົດແຜນການລະອຽດໃນການແກ້ໄຂບັນຫາຢ່າງຮີບດ່ວນ ຕາມຂໍ້ແນະນຳຂອງ EU ເປັນຕົ້ນ ເລັ່ງທົບທວນຂັ້ນຕອນດ້ານລະບຽບການ ແລະ ການຄຸ້ມຄອງທະນາຄານໂດຍລວມ ບົນພື້ນຖານການປະຕິບັດຕາມຫຼັກການວິທີປະຕິບັດທີ່ດີຂອງສາກົນ, ສັນຍາ ແລະ ຂໍ້ຕົກລົງສາກົນຢ່າງເຕັມສ່ວນ, ໂດຍສະເພາະການແກ້ໄຂຕາມການກຳນົດຂອງ EU. ນອກຈາກນັ້ນ, ທະນາຄານແຫ່ງ ສປປ ລາວ ໄດ້ເຮັດວຽກກັບທີ່ປຶກສາສາກົນທີ່ຊ່ຽວຊານດ້ານນິຕິກຳຂອງ EU ແລະ ຕະຫຼາດການເງິນສາກົນ ເພື່ອຊ່ວຍສະໜັບສະໜູນການປະຕິບັດລະບຽບຫຼັກການຢ່າງຮອບຄອບ. ດ້ວຍວິທີການນີ້, ທະນາຄານແຫ່ງ ສປປ ລາວ ຈຶ່ງສາມາດມີທັງມາດຕະການແກ້ໄຂທີ່ຖືກຕ້ອງຕາມທີ່ EU ກໍຄືສາກົນກຳນົດ, ພ້ອມທັງມີກົນໄກໃນການຄຸ້ມຄອງປ້ອງກັນບໍ່ໃຫ້ມີເຫດການລັກສະນະດຽວກັນອີກໃນອະນາຄົດ. ປັດຈຸບັນລະບົບທະນາຄານໃນ ສປປ ລາວ ແມ່ນມີຄວາມໝັ້ນຄົງເຂັ້ມແຂງ ແລະ ໃຫ້ການບໍລິການຢ່າງເປັນປົກກະຕິ. ມາດຕະການດັ່ງກ່າວ ບໍ່ໄດ້ມີຜົນກະທົບຕໍ່ລະບົບການເງິນຂອງປະເທດ ແລະ ສະຖາບັນການເງິນອື່ນໆໃນ ສປປ ລາວ, ຊຶ່ງຍັງດຳເນີນທຸລະກິດໄດ້ຢ່າງເຕັມທີ່ ແລະ ບໍ່ມີຂໍ້ຈຳກັດໃດໆ. ສຳລັບ JDB ເປັນທະນາຄານທີ່ຈົດທະບຽນໃນຕະຫຼາດຫຼັກຊັບ, ມີປະສົບການໃນການດຳເນີນທຸລະກິດຫຼາຍກວ່າ 30 ປີ, ມີຕາໜ່າງການໃຫ້ບໍລິການໃນຂອບເຂດທົ່ວປະເທດ, ຊຶ່ງທະນາຄານແມ່ນມີຄວາມເຂັ້ມແຂງ, ໝັ້ນຄົງ ແລະ ດຳເນີນທຸລະກິດມີຜົນກຳໄລຢ່າງຕໍ່ເນື່ອງ. ປັດຈຸບັນ JDB ມີອັດຕາສ່ວນຄວາມພຽງພໍຂອງທຶນ ຫຼື CAR ຢູ່ໃນລະດັບ 9.14 ສ່ວນຮ້ອຍ, ອັດຕາສ່ວນກຳໄລສຸດທິຕໍ່ຊັບສິນ ຫຼື ROA ຢູ່ໃນລະດັບ 1.32 ສ່ວນຮ້ອຍ, ອັດຕາສ່ວນກຳໄລສຸດທິຕໍ່ທຶນ ຫຼື ROE ຢູ່ໃນລະດັບ 19.69 ສ່ວນຮ້ອຍ, ອັດຕາສ່ວນໜີ້ບໍ່ເກີດດອກອອກຜົນ ຫຼື NPL ຢູ່ໃນລະດັບ 0.18 ສ່ວນຮ້ອຍ, ລວມທັງສາມາດປະຕິບັດໄດ້ບັນດາອັດຕາສ່ວນສະພາບຄ່ອງ ເພື່ອຮອງຮັບໃນການຊຳລະສະສາງ ແລະ ພັນທະຕ່າງໆ. ທ່ານຍັງສາມາດສືບຕໍ່ນຳໃຊ້ການບໍລິການຂອງ JDB ໄດ້ຕໍ່ໄປ, ລວມເຖິງການຝາກ, ການຖອນ, ການຊຳລະເງິນພາຍໃນປະເທດ ແລະ ການກູ້ຢືມເງິນຈາກ JDB. ສຳລັບການໂອນຊຳລະກັບຕ່າງປະເທດນັ້ນ, ຫາກທ່ານມີຄວາມຈຳເປັນຕ້ອງໂອນເງິນໄປຊຳລະສະສາງໃຫ້ທະນາຄານທີ່ຢູ່ປະເທດເອີຣົບ, ແມ່ນສາມາດນຳໃຊ້ການບໍລິການໂອນເງິນຂອງທະນາຄານອື່ນໄດ້ຕາມປົກກະຕິ. ສະນັ້ນ, ທະນາຄານແຫ່ງ ສປປ ລາວ ຈຶ່ງຂໍຢັ້ງຢືນມາຍັງບັນດາພໍ່ແມ່ປະຊາຊົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ກໍຄືລູກຄ້າທັງຫຼາຍຂອງ JDB ໃຫ້ໝັ້ນໃຈວ່າ ເງິນຝາກທັງໝົດທີ່ຢູ່ໃນລະບົບທະນາຄານ, ລວມເຖິງເງິນຝາກທີ່ຢູ່ກັບ JDB ແມ່ນມີຄວາມປອດໄພ ແລະ ໄດ້ຮັບການຄຸ້ມຄອງຢ່າງໃກ້ຊິດ. ບັນດາທ່ານທີ່ນັບຖື ແລະ ຮັກແພງ, ທັງໝົດນັ້ນແມ່ນການລາຍງານໂດຍສັງເຂບກ່ຽວກັບການອອກມາດຕະການຂອງ EU ຕໍ່ JDB. ຖ້າຫາກມີຄວາມຄືບໜ້າປະການໃດ, ຂ້າພະເຈົ້າຈະລາຍງານໃຫ້ຊາບຕື່ມໃນໂອກາດຕໍ່ໄປ. ມາຮອດເວລານີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍທີ່ໄດ້ສະຫຼະເວລາມີຄ່າຂອງທ່ານ, ໃຫ້ຄວາມສົນໃຈ, ໃຫ້ການຕິດຕາມ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ທ້າຍສຸດນີ້, ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ຄອບຄົວມີຄວາມຮັ່ງມີຜາສຸກ, ມີຜົນສຳເລັດໃນການປະຕິບັດທຸກໜ້າທີ່ວຽກງານຢ່າງຈົບງາມ. ຂໍຂອບໃຈ. ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ມະນີພອນ ອິນຕະວັນ, ຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ, ທະນາຄານແຫ່ງ ສປປ ລາວ, ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານມາຍັງບັນດາທ່ານຊາບກ່ຽວກັບສະພາບລະບົບທະນາຄານທຸລະກິດໃນ ສປປ ລາວ. ປັດຈຸບັນລະບົບທະນາຄານແມ່ນມີການເຕີບໃຫຍ່ເຂັ້ມແຂງ, ໝັ້ນຄົງ ແລະ ຮັກສາໄດ້ສະຖຽນລະພາບທາງດ້ານການເງິນ. ລະບົບການຊຳລະສະສາງລະຫວ່າງທະນາຄານທຸລະກິດຍັງດຳເນີນຢ່າງເປັນປົກກະຕິ, ສະແດງອອກຄື ມາຮອດເດືອນພຶດສະພາປີ 2026 ທະນາຄານທົ່ວລະບົບມີທັງໝົດ 36 ແຫ່ງ. ໃນນັ້ນ, ທະນາຄານທຸລະກິດລັດມີໜຶ່ງແຫ່ງ, ທະນາຄານທຸລະກິດສະເພາະມີສອງແຫ່ງ, ທະນາຄານທຸລະກິດລັດຮ່ວມທຶນຫ້າແຫ່ງ, ທະນາຄານເອກະຊົນເຈັດແຫ່ງ, ທະນາຄານທຸລະກິດທີ່ເປັນບໍລິສັດລູກຂອງທະນາຄານຕ່າງປະເທດເກົ້າແຫ່ງ ແລະ ສາຂາທະນາຄານທຸລະກິດຕ່າງປະເທດ 12 ແຫ່ງ. ທະນາຄານທຸລະກິດທົ່ວລະບົບມີຊັບສິນ, ເງິນຝາກ ແລະ ເງິນໃຫ້ກູ້ຢືມ ຖືວ່າມີການເຕີບໂຕໃນແຕ່ລະປີ, ສະແດງອອກຄືມາຮອດປັດຈຸບັນມີຊັບສິນທັງໝົດ 564,000 ກວ່າຕື້ກີບ, ເງິນຝາກມີຢູ່ 437,000 ກວ່າຕື້ກີບ ແລະ ເງິນໃຫ້ກູ້ຢືມແກ່ລູກຄ້າມີທັງໝົດ 280,000 ກວ່າຕື້ກີບ. ພ້ອມນັ້ນ, ບັນດາຕົວຊີ້ວັດທາງການເງິນທີ່ສຳຄັນຂອງລະບົບທະນາຄານ ແມ່ນຢູ່ໃນເກນທີ່ສອດຄ່ອງຕາມການກຳນົດຂອງ ທຫລ ເປັນຕົ້ນ ອັດຕາສ່ວນຄວາມພຽງພໍຂອງທຶນຢູ່ໃນລະດັບຫຼາຍກວ່າ 17 ເປີເຊັນ, ລະບຽບການທີ່ພວກເຮົາກຳນົດແມ່ນຕ້ອງຫຼາຍກວ່າ 8 ເປີເຊັນ. ອັດຕາສ່ວນກຳໄລສຸດທິຕໍ່ຊັບສິນ ROA ຢູ່ໃນລະດັບ 1.56 ເປີເຊັນ, ອັດຕາສ່ວນກຳໄລສຸດທິຕໍ່ທຶນ ROE ຢູ່ໃນລະດັບຫຼາຍກວ່າ 18 ເປີເຊັນ ແລະ ອັດຕາສ່ວນໜີ້ຕ້ອງຮັບທວງຍາກ ກໍຄືໜີ້ເສຍ NPL ຢູ່ໃນລະດັບ 1.12 ເປີເຊັນ, ຖືວ່າຕ່ຳກວ່າເກນທີ່ທາງ ທຫລ ກຳນົດ. ອັດຕາສ່ວນຊັບສິນສະພາບຄ່ອງຕໍ່ໜີ້ສິນທັງໝົດຢູ່ລະດັບທີ່ຫຼາຍກວ່າ60%. ຕໍ່ກັບການຍົກລະດັບນິຕິກຳຂອງຄະນະກຳມາທິການເອີຣົບທີ່ກວມເອົາທະນາຄານຮ່ວມພັດທະນາ ກໍຄື JDB, ທະນາຄານແຫ່ງ ສປປ ລາວ ກໍບໍ່ໄດ້ນິ່ງນອນໃຈ, ຊຶ່ງໄດ້ມີການປະສານງານ ແລະ ເຮັດວຽກກັບສະຖານທູດ EU ປະຈຳລາວ ແລະ ຄະນະກຳມາທິການເອີຣົບແຕ່ຫົວທີ, ລວມທັງໄດ້ເຮັດວຽກຢ່າງໃກ້ຊິດກັບທະນາຄານ JDB ເພື່ອກຳນົດແຜນການໃນການແກ້ໄຂຢ່າງເລັ່ງດ່ວນ. ເຖິງຢ່າງໃດກໍຕາມ, ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈທີ່ຈະແຈ້ງໃຫ້ແກ່ພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ ຈຶ່ງແຈ້ງມາຍັງບັນດາທ່ານຊາບວ່າ, ຜ່ານການຕິດຕາມ ແລະ ລົງກວດກາທະນາຄານ JDB ມາຮອດປັດຈຸບັນ, ໂດຍລວມທະນາຄານແມ່ນມີຄວາມໝັ້ນຄົງ, ເຂັ້ມແຂງ ແລະ ສາມາດປະຕິບັດໄດ້ບັນດາລະບຽບກົດໝາຍ ແລະ ແຈ້ງການຕ່າງໆທີ່ ທຫລ ວາງອອກໃນແຕ່ລະໄລຍະ. ການປະຕິບັດອັດຕາສ່ວນຄວາມໝັ້ນຄົງ ເປັນຕົ້ນແມ່ນເລື່ອງອັດຕາສ່ວນຄວາມພຽງພໍຂອງທຶນກໍຢູ່ໃນເກນທີ່ກຳນົດ, ອັດຕາສ່ວນໜີ້ບໍ່ເກີດດອກອອກຜົນ NPL ກໍຢູ່ໃນລະດັບຕ່ຳ, ມີສະພາບຄ່ອງໃນການດຳເນີນທຸລະກິດເປັນປົກກະຕິ. ນອກນີ້, ການດຳເນີນທຸລະກິດຂອງທະນາຄານແມ່ນໄດ້ຮັບຜົນກຳໄລຢ່າງຕໍ່ເນື່ອງໃນແຕ່ລະປີ. ພ້ອມດຽວກັນນີ້, ດັ່ງທີ່ບັນດາທ່ານຮັບຮູ້ແລ້ວວ່າ, ທະນາຄານ JDB ແມ່ນທະນາຄານທີ່ຈົດທະບຽນຢູ່ໃນຕະຫຼາດຫຼັກຊັບ ແລະ ໄດ້ດຳເນີນການໃຫ້ບໍລິການແກ່ສັງຄົມມາຫຼາຍກວ່າ 30 ປີ, ຊຶ່ງທະນາຄານກໍໄດ້ຮັບການກວດສອບຕາມມາດຕະຖານສາກົນຢ່າງສະໝ່ຳສະເໝີ, ມີລະບົບການດຳເນີນງານທີ່ທັນສະໄໝ, ມີການພັດທະນາຢ່າງຕໍ່ເນື່ອງ ແລະ ມີການເຮັດວຽກຢ່າງໃກ້ຊິດກັບຄູ່ຮ່ວມງານທາງການເງິນ ແລະ ທີ່ປຶກສາດ້ານກົດໝາຍຂອງສາກົນຢ່າງເປັນປົກກະຕິ. ເຖິງຢ່າງໃດກໍຕາມ, ປັດຈຸບັນ JDB ກໍຍັງສາມາດໃຫ້ບໍລິການຊຳລະໃນ ສປປ ລາວ, ລວມທັງການໃຫ້ບໍລິການຜະລິດຕະພັນອື່ນໆ ເປັນຕົ້ນແມ່ນການຝາກຖອນເງິນ, ການສະໜອງສິນເຊື່ອ ແລະ ຜະລິດຕະພັນຍ່ອຍຂອງທະນາຄານ ກໍຍັງສາມາດໃຫ້ບໍລິການໄດ້ຢ່າງເປັນປົກກະຕິ. ຄຽງຄູ່ກັນນີ້, ທະນາຄານແຫ່ງ ສປປ ລາວ ຈະສືບຕໍ່ເຮັດວຽກຢ່າງໃກ້ຊິດຮ່ວມກັບ EU ແລະ ທະນາຄານ JDB ເພື່ອແກ້ໄຂບັນຫາໂດຍໄວ, ເປັນຕົ້ນແມ່ນເລັ່ງທົບທວນຂັ້ນຕອນດ້ານລະບຽບການ ແລະ ການຄຸ້ມຄອງທະນາຄານໂດຍລວມ, ບົນພື້ນຖານການປະຕິບັດຕາມຫຼັກການ, ວິທີປະຕິບັດທີ່ດີຂອງສາກົນ, ສັນຍາ ແລະ ຂໍ້ຕົກລົງສາກົນຢ່າງເຕັມທີ່. ທິດທາງໄລຍະຍາວຂອງພວກເຮົາກໍຈະສືບຕໍ່ສ້າງລະບົບການເງິນທະນາຄານໃຫ້ທັນສະໄໝ, ເຊື່ອມໂຍງກັບສາກົນໃຫ້ມີຄວາມໂປ່ງໃສ, ມີຄວາມຍືດຫຍຸ່ນ ແລະ ສອດຄ່ອງກັບມາດຕະຖານສາກົນທີ່ນຳໃຊ້ໃນທົ່ວໂລກ. ຊຶ່ງໃນຂະບວນການນີ້, ທະນາຄານແຫ່ງ ສປປ ລາວ ສືບຕໍ່ນຳເອົາທິດທາງປະຕິບັດດ້ານກົດລະບຽບຂອງ EU ເປັນບ່ອນອີງທີ່ສຳຄັນສຳລັບພວກເຮົາ ໃນການປະສານງານກັບຄະນະກຳມາທິການເອີຣົບ, ເຊິ່ງຈະບໍ່ພຽງແຕ່ການປະຕິບັດຕໍ່ເຫດການນີ້ເທົ່ານັ້ນ, ແຕ່ເປັນທິດທາງຍຸດທະສາດທີ່ ສປປ ລາວ ໄດ້ດຳເນີນຢ່າງຕໍ່ເນື່ອງມາຫຼາຍປີ. ຄຽງຄູ່ກັບການປຶກສາຫາລືໃນປັດຈຸບັນ, ທະນາຄານແຫ່ງ ສປປ ລາວ ຍັງໄດ້ເລັ່ງການທົບທວນຂັ້ນຕອນດ້ານການປະຕິບັດລະບຽບການ ແລະ ການຄຸ້ມຄອງໃນຂະແໜງທະນາຄານໂດຍລວມ, ຊຶ່ງວຽກງານນີ້ໄດ້ເລີ່ມດຳເນີນມາແລ້ວກ່ອນໜ້ານີ້. ແຕ່ພວກເຮົາເຊື່ອວ່າສະຖານະການແບບນີ້ຄວນຖືກໃຊ້ເປັນໂອກາດໃນການເສີມສ້າງລະບົບທະນາຄານ, ປັບປຸງການປະສານງານ ແລະ ຍົກລະດັບມາດຕະຖານໃຫ້ສູງຂຶ້ນຕື່ມ. ສະນັ້ນ, ທະນາຄານແຫ່ງ ສປປ ລາວ ຈຶ່ງຂໍຢັ້ງຢືນມາຍັງບັນດາທ່ານພໍ່ແມ່ປະຊາຊົນ, ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ໃຫ້ໝັ້ນໃຈວ່າທ່ານຍັງສາມາດສືບຕໍ່ໃຊ້ການບໍລິການຂອງທະນາຄານ JDB ໄດ້ຕໍ່ໄປ, ລວມທັງການຝາກເງິນໄວ້ກັບທະນາຄານ JDB ກໍຍັງມີຄວາມໝັ້ນຄົງປອດໄພ ເຊັ່ນດຽວກັບການຝາກເງິນໄວ້ກັບບັນດາທະນາຄານທຸລະກິດໃນ ສປປ ລາວ. ພ້ອມນີ້, ເພື່ອຄວາມປອດໄພຂອງຊັບສິນເງິນຝາກຂອງບັນດາທ່ານຈາກເຫດການອາຊະຍາກຳຕ່າງໆ, ຖ້າບໍ່ຈຳເປັນແທ້, ຂໍແນະນຳໃຫ້ບັນດາທ່ານສືບຕໍ່ຮັກສາເງິນຝາກຂອງຕົນໄວ້ກັບທະນາຄານ. ຂໍໃຫ້ບັນດາທ່ານອຸ່ນໃຈ ແລະ ມີຄວາມໝັ້ນໃຈໃນການໃຊ້ບໍລິການຂອງທຸກທະນາຄານຢູ່ ສປປ ລາວ, ລວມທັງທະນາຄານ JDB ທີ່ຢູ່ພາຍໃຕ້ການຄຸ້ມຄອງຂອງທະນາຄານແຫ່ງ ສປປ ລາວ. ຂໍຂອບໃຈ. ເຈົ້າ, ກ່ອນອື່ນເຂົາຂໍຮຽນສື່ມວນຊົນທີ່ເຄົາລົບນັບຖືຢ່າງສູງເນາະ, ຂໍສະແດງຄວາມເຄົາລົບ ແລະ ນັບຖືບັນດາລູກຄ້າຂອງທະນາຄານຮ່ວມພັດທະນາມະຫາຊົນ. ຂ້າພະເຈົ້າໃນນາມຜູ້ອຳນວຍການ ພ້ອມດ້ວຍຄະນະຜູ້ບໍລິຫານທຸກລະດັບຂອງທະນາຄານຮ່ວມພັດທະນາມະຫາຊົນ ຂໍໃຫ້ບັນດາລູກຄ້າ ແລະ ຄູ່ຮ່ວມທຸລະກິດຂອງ JDB ເນາະ ໝັ້ນໃຈວ່າພວກເຮົານີ້ຍັງດຳເນີນທຸລະກິດ ເປັນປົກກະຕິເນາະ, ໂດຍສະເພາະທຸລະກິດການເງິນຂອງພວກເຮົາ ໃນການຊຳລະສະສາງຕ່າງໆ ໃນພາຍໃນຂອງພວກເຮົາ ບັນດາທະນາຄານຕ່າງໆເນາະ. ອັນນີ້ຖືວ່າພວກເຮົາມີການຊຳລະປົກກະຕິ ບໍ່ມີບັນຫາຫຍັງເນາະ. ອັນນີ້ນີ້ເຮົາສາມາດຢືນຢັນໄດ້ເນາະ, ອັນນີ້ນີ້ຖືວ່າບໍລິການປົກກະຕິຕາມແຕ່ລະວັນຫັ້ນເນາະ. ພ້ອມດຽວກັນນັ້ນເນາະ ຂ້າພະເຈົ້າກໍໝັ້ນໃຈເນາະ ໃນການຈັດຕັ້ງປະຕິບັດ ໃຫ້ການບໍລິການລູກຄ້າໃນໄລຍະຜ່ານມາເນາະ, ກໍແມ່ນພວກເຮົາໄດ້ຈັດຕັ້ງປະຕິບັດຕາມລະບຽບການຕ່າງໆ ເງື່ອນໄຂຂໍ້ກຳນົດຕ່າງໆຂອງ ທຫລ ທີ່ໄດ້ກຳນົດໃຫ້ເນາະ ໃນນາມຜູ້ຄຸ້ມຄອງທະນາຄານທຸລະກິດຂອງພວກເຮົາ. ຕໍ່ບັນຫາດັ່ງກ່າວນັ້ນເນາະ, ພ້ອມດຽວກັນນີ້ເນາະ ທາງ JDB ຂອງພວກເຮົາກໍຍັງໄດ້ສືບຕໍ່ເພື່ອຍົກລະດັບມາດຕະຖານຕ່າງໆ ທາງພາຍໃນຂອງພວກເຮົາເນາະ ເພື່ອໃຫ້ໄດ້ເງື່ອນໄຂມາດຕະຖານສາກົນເນາະ ແລະ ໃຫ້ສອດຄ່ອງກັບລະບຽບການຂອງ EU ເພື່ອໃຫ້ຍົກລະດັບການບໍລິການເຮົາ ຂະຫຍາຍເຂົ້າຫາສາກົນໄດ້ຫຼາຍຂຶ້ນໃນອະນາຄົດເນາະ. ອັນນີ້ພວກເຮົາມີຄວາມໝັ້ນໃຈ ແລ້ວພວກເຮົາກໍຍັງມີທີມງານທັງພາຍໃນ ແລະ ຕ່າງປະເທດ ວ່າພວກເຮົາຕ້ອງບັນລຸຍົກມາດຕະຖານການໃຫ້ບໍລິການຂອງພວກເຮົາໃນອະນາຄົດໄດ້ເນາະ. ສະນັ້ນ ຂ້າພະເຈົ້າກໍຂໍຢືນຢັນອີກເທື່ອໜຶ່ງເນາະ ຕາມທາງຜູ້ຄຸ້ມຄອງ ກໍຄືທາງ ຫລ ໄດ້ໃຫ້ຂໍ້ມູນໃຫ້ບັນດາທ່ານເນາະ. ອັນນີ້ແມ່ນທຸກຢ່າງທຸກປະການ ແມ່ນເຮົາໄດ້ຈັດຕັ້ງປະຕິບັດຕາມລະບຽບການທຸກຢ່າງ, ອັດຕາສ່ວນທາງການເງິນເນາະ ຕ່າງໆເນາະ, ອັນນີ້ກໍແມ່ນຖືວ່າຢູ່ໃນເກນມາດຕະຖານຕາມທີ່ທາງ ຫລ ເພິ່ນໄດ້ຍົກຂຶ້ນເມື່ອກີ້ນີ້. ສະນັ້ນເນາະ ຂ້າພະເຈົ້າກໍຂໍຂອບໃຈມາຍັງບັນດາລູກຄ້າຂອງພວກເຮົາ ແລະ ທີ່ໃຫ້ຄວາມເຊື່ອໝັ້ນເຊື່ອໃຈຂອງພວກເຮົາຕໍ່ JDB ມາຕະຫຼອດໄລຍະ 36 ກວ່າປີເນາະ. ອັນນີ້ນີ້ກໍເປັນໝາກຜົນທີ່ພວກເຮົາໄດ້ເຕີບໃຫຍ່ມານຳກັນຮອດທຸກວັນນີ້ນີ້. ສະນັ້ນ ຫຼາຍໆທ່ານກໍຈະເປັນໃນນາມນັກລົງທຶນ ຜູ້ຖືຫຸ້ນພວກເຮົາຕື່ມເນາະ, ກໍໃນນາມລູກຄ້າແດ່ເນາະ. ອັນນີ້ກໍພວກເຮົາກໍໄດ້ດຳເນີນທຸລະກິດນຳກັນມາຕະຫຼອດ. ສະນັ້ນເນາະ ໃນວັນທີ 25 ນີ້ ພວກເຮົາກໍໄດ້ປະກາດຈ່າຍເງິນປັນຜົນໃຫ້. ອັນນັ້ນກໍຈະເປັນໝາກຜົນໜຶ່ງທີ່ພວກເຮົາມີການດຳເນີນທຸລະກິດຢ່າງຕໍ່ເນື່ອງ ແລະ ມີກຳໄລຜົນຕອບແທນໃຫ້ບັນດາລູກຄ້າ ແລະ ບັນດານັກລົງທຶນຫັ້ນເນາະ. ອັນນີ້ນີ້ພວກເຮົາຄອນເຟີມເນາະ. ເຈົ້າ ຂອບໃຈ. ຈະຕ້ອງຂໍຂອບໃຈນຳທາງທະນາຄານແຫ່ງ ສປປ ລາວ ແລະ ກໍຂໍຂອບໃຈນຳທາງ JDB ທີ່ເພິ່ນໄດ້ໃຫ້ຄວາມກະຈ່າງແຈ້ງໃນການຖະແຫຼງຂ່າວ ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ກໍຫາຍກັງວົນກ່ຽວກັບເລື່ອງນີ້. ໝາຍຄວາມວ່າເຮົາຍັງຄົງຝາກເງິນ ນຳໃຊ້ເງິນຢູ່ທີ່ທະນາຄານ JDB ໄດ້ຢ່າງປົກກະຕິເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.